ສະບາຍດີ. ມື້ນີ້ຈະມາອະທິບາຍເຖິງເລື່ອງການຂຽນນີ້ແຫຼະ ຄືເລື່ອງການຂຽນເລກຈຸດຫັ້ນນະ. ເຊິ່ງມີນ້ອງນັກຮຽນທີ່ວ່າຖາມເຂົ້າມາ ກໍຈະວ່າ 2 ກັບ 2.0 ມັນເທົ່າກັນບໍ່ນີ້ນະ. ອັນນີ້ຈະມາອະທິບາຍ ຖ້າວ່ານ້ອງຄົນໃດທີ່ວ່າເຄີຍກຽມບົດເສັງຍີ່ປຸ່ນນີ້ແຫຼະ ຈະເຫັນນະ ຈະມັກເຫັນຢູ່ໃນບົດເສັງຍີ່ປຸ່ນ ເຂົາເຈົ້າຈະຂຽນຄວາມໄວ 2.0 ແມັດຕໍ່ວິນາທີບໍ ປະມານນີ້ແຫຼະ. ແຕ່ວ່າຕຳລາລາວເຮົາບໍ່ເຄີຍເຫັນນະ ເຮົາບໍ່ເຄີຍມັກຂຽນແບບນີ້. ວັນນີ້ມັນຈະມາເວົ້າເຖິງວ່າ ມັນເທົ່າກັນຢູ່ບ່ອນໃດ. ອັນນີ້ຖ້າເວົ້າເຖິງເລື່ອງຄຸນຄ່າທາງດ້ານຄະນິດສາດຫັ້ນນະ ມັນເທົ່າກັນນະ. ຖ້າເວົ້າເຖິງເລື່ອງຄຸນຄ່າ 2 ຈະເທົ່າກັບ 2.0. ອັນນີ້ຕ່າງກັນຢູ່ບ່ອນໃດ? ຕ່າງກັນທາງດ້ານ ຄວາມໝາຍນະ 2 ຈະຕ່າງ 2.0. ຖ້າເວົ້າເຖິງເລື່ອງຄວາມໝາຍ ອາດຈະເປັນພວກຟີຊິກນະ ທາງດ້ານຟີຊິກ 2 ຈະຕ່າງກັບ 2.0 ດ້ານຄວາມໝາຍໃດ໋ ຕ່າງກັນ. ມາເບິ່ງກັນວ່າມັນຕ່າງກັນຢູ່ບ່ອນໃດ. ຄືຕົວຢ່າງນະ ຕົວຢ່າງວ່າເຮັດການທົດລອງໃດໜຶ່ງ ວັດແທກລວງຍາວໃດໜຶ່ງບໍ ຄືທ້າວ A ລາວບັນທຶກ 2 ແມັດນີ້ນະ ທ້າວ B ລາວບັນທຶກ 2.0 ແມັດ ທ້າວ C ລາວບັນທຶກ 2.00 ແມັດ ທ້າວ D ລາວບັນທຶກ 2.000 ແມັດນີ້ແຫຼະ. ບັດນີ້ມາເບິ່ງທີລະຄົນວ່າ ໝາຍຄວາມວ່າຈັ່ງໃດ? ທ້າວ A ນີ້ນະ ທ້າວ A ຫັ້ນ ການຄິດໄລ່ຂອງລາວ ລາວເອົາຮອດແຕ່ແມັດເທົ່ານັ້ນເດີ. ການຄິດໄລ່ ການທົດລອງຂອງລາວນະ ລາວຄິດໄລ່ຮອດແຕ່ແມັດເທົ່ານັ້ນ. ນີ້ ບັດນີ້ທ້າວ B ເດ້ ການຄິດໄລ່ຂອງທ້າວ B ຫັ້ນນະ ລາວຄິດໄລ່ຮອດເດຊີແມັດເດ້. ເພາະວ່າຫ້ອງນີ້ຫັ້ນນະ 2 ຫັ້ນຢູ່ຫ້ອງແມັດເດ້. ອັນນີ້ຢູ່ຫ້ອງເດຊີ ອັນນີ້ກໍຄືດຽວ. ທ້າວ C ລາວຄິດໄລ່ຮອດຊັງຕີແມັດ ທ້າວ D ລາວຄິດໄລ່ຮອດມິລລີແມັດນະ. ເພາະວ່າອັນນີ້ຢູ່ຫ້ອງເດຊີ ອັນນີ້ຢູ່ຫ້ອງຊັງຕີ ອັນນີ້ຢູ່ຫ້ອງເດຊີ ຊັງຕີ ຫ້ອງມິລລີນະ. ມັນຕ່າງກັນທາງດ້ານຄວາມໝາຍ. ອັນນີ້ກໍຄືຈຸດຕ່າງກັນ. ບັດນີ້ບາງຄົນອາດຈະຄິດວ່າ ອ້າວ ເປັນຫຍັງຈຶ່ງວ່າຊີ້? ແຕ່ລະຄົນຫັ້ນແມັດໆຄືກັນບໍ່ແມ່ນຫວາ? ຫຍັງປະມານນີ້ແຫຼະ. ອັນນີ້ຄືຫົວໜ່ວຍນະ. ຫົວໜ່ວຍຂອງແຕ່ລະຄົນຫັ້ນຄືກັນ, ແຕ່ວ່າການຄິດໄລ່ຂອງເຈົ້າຫັ້ນນະ ເຈົ້າຄິດໄລ່ຮອດແຕ່ໃສ? ອັນນັ້ນມັນຕ່າງກັນ. ອັນນີ້ໃຫ້ເຂົ້າໃຈ. ຜູ້ນີ້ລາວຂຽນ 2.0 ແມັດ, ຫົວໜ່ວຍແມັດຄືກັນ, ແຕ່ວ່າການຄິດໄລ່ຂອງລາວ ລາວເອົາຮອດເດຊີແມັດນີ້. ອັນນີ້ກໍຄືຈຸດຕ່າງ, ແຕ່ລະຄົນຄິດໄລ່ຮອດແຕ່ໃສ, ນັ້ນກໍຄືຈຸດຕ່າງກັນ. ຄວາມໝາຍນະ. ຫວັງວ່ານັກຮຽນແຕ່ລະຄົນຈະເຂົ້າໃຈນະ. ສົມມຸດຊະ, ສົມມຸດວ່າ ສີ່ຄົນນີ້ໄປວັດແທກຄວາມຍາວໄດ້ 1.ນີ້ແຫຼະ 3.123 ແມັດ. ທ້າວ A ຫັ້ນນະ ການບັນທຶກຂອງລາວເດ້ ລາວຈະບັນທຶກແຕ່ 3 ແມັດ. ທ້າວ B 3.1 ແມັດ. ທ້າວ C ລາວຈະບັນທຶກ 3.12 ແມັດ. ທ້າວ D ລາວຈະບັນທຶກ 3.123 ແມັດ. ອັນນີ້ກໍຄືຈຸດຕ່າງ ແຕ່ລະຄົນເຈົ້າຈະໄລ່ຮອດໃສ? ນີ້ກໍຄືຈຸດຕ່າງ. ຫວັງວ່າແຕ່ລະຄົນຈະເຂົ້າໃຈນະ. ຖ້າວ່ານ້ອງໃດທີ່ວ່າສົນໃຈເລື່ອງການຮຽນ ອາດຈະເປັນຮຽນຄະນິດສາດບໍ ຟີຊິກບໍນີ້ ກໍຢ່າລືມກົດ Subscribe ຕິດຕາມ ເພື່ອວິດີໂອໜ້າຈະໄດ້ເຫັນໄວຂຶ້ນນະ. ຖ້າ Subscribe ແລ້ວຈະເຫັນໄວຂຶ້ນ. ໂອເຄ ແລ້ວກໍຖ້າວ່ານ້ອງຄົນໃດທີ່ວ່າຢາກໃຫ້ສອນຕົວໃດ ກໍຄອມເມັນເຂົ້າມາ. ຖ້າວ່າສອນໄດ້ຈະສອນໃຫ້ທຸກຄົນຮູ້ນະ. ເທົ່ານີ້.